ສະບາຍດີທຸກຄົນ ດຽວມື້ນີ້ເຮົາຊິໄປເບິ່ງເຮືອນຫຼັງໜຶ່ງ ໄດ້ຍິນຂ່າວເຂົາວ່າ ລາວອັນນັ້ນ ລາວອັນນັ້ນທຸກຄົນ ລາວກຳລັງຖືພາແລ້ວກໍຊິບໍ່ມີເຂົ້າກິນຫັ້ນນະ. ດຽວເຮົາຊິໄປຖ່າຍລອງເບິ່ງເຂົາເປັນຈັ່ງໃດ ແຕ່ຂ້ອຍກໍບໍ່ໄດ້ມາດົນແລ້ວນະ. ດຽວໄປເບິ່ງນຳກັນທຸກຄົນ. ຢູ່ເຮືອນຢູ່ບໍ່? ຢູ່. ໂອ້ ຢູ່ຫວາ? ເບິ່ງນີ້ ສະພາບເຮືອນກໍໄດ້ສ່ຳນີ້ທຸກຄົນ. ຢູ່ເຮືອນ ໂອ້ ຢູ່ຢູ່ເນາະ. ໂອ້ ຄືມັນຢູ່ມືດແທ້ ຄືບໍ່ເຊື່ອດອກໄຟຢູ່ນີ້. ບໍ່ມີດອກໄຟ. ບໍ່ມີໄຟເດ້. ຮະ ບໍ່ໄດ້ຊື້ໄຟອີກ? ເອີ. ໂອ້ ທຸກຍາກເດ້ ທຸກຍາກເນາະ. ໂອ້ ທຸກຄົນເອີຍ ບໍ່ມີໄຟເນາະ. ບໍ່ມີໄຟ. ໂອ້ ບໍ່ໄດ້ຊື້ດອກໄຟທຸກຄົນເອີຍ. ທຸກຍາກແລ້ວ ບໍ່ມີໄຟ. ໄດ້ນຳເຂົາ ເຂົາກໍປົດ. ໄດ້ນຳເພິ່ນບໍ່ ເຂົາປົດ? ບໍ່ຢາກ ບໍ່ຢາກ ປົດແລ້ວ. ປົດແຕ່ດົນແລ້ວ. ບໍ່ໄດ້ຢູ່ ບໍ່ມີໄຟເລີຍຕອນນີ້. ຢູ່ມືດ. ບໍ່ໄດ້ໄປເຮັດໄຮ່ຫວາ? ເຮັດເກາະ. ເຮັດຫວາ? ເຮັດຢູ່ກັນເລີຍ ຜູ້ຍ່າງ. ໂອ້ ເຂົ້າກິນກໍບໍ່ໄດ້ອຶດບໍ່? ອຶດເກາະ ເຂົ້າກິນນະ ຈ້າງກິນຊຸມື້ແຫຼະ. ມີລູກຈັກຄົນຢູ່ນີ້? ສີ່ຄົນ. ມີລູກສີ່ຄົນພຸ້ນນະ? ເອີ ສາມຄົນ. ສີ່ຄົນນະ ສີ່ຄົນ ສອງຄົນເຂົາໄມ່ໄປ ເອົາໄປລ້ຽງ ເສຍແລ້ວມັນປ້າກັນນະເນາະ. ເອີ ທີ່ໄດ້ອັນຢູ່ນອງດຽວນີ້ ຖ້າໄດ້ແມ່ນອກນະ. ອັນນີ້ກໍເນາະ ຖ້າໄດ້ແມ່ ສີ່ຄົນແຫຼະ ສອງຄົນໄປ ເຂົາໄມ່ໄປ. ເອີ ໃຫ້ເຂົາໄປລ້ຽງ. ແລ້ວຍັງສອງຄົນຢູ່ນຳ. ຍັງສາມຄົນ ຍັງສາມຄົນເນາະຕອນນີ້ເນາະ. ສາມກັນ ພວກເກົ່າ. ເອີ ຕິດລູກຕິດເຈົ້າມາຜູ້ໜຶ່ງ. ເອີ ເຍີະແລ້ວກໍເນາະຜູ້ຫັ້ນເນາະ. ເຍີະ ສາ ໄດ້ກິນແຮງແລ້ວຜູ້ນັ້ນເນາະ. ສາວແລ້ວ. ຖ້າວ່າແລ້ວເປັນຫ້າຄົນແມ່ນບໍ່? ເຂົາໄມ່ໄປສອງອະ. ເອີ ສີ່ ເຮົາລະສີ່. ເອີ ແລ້ວຫ້າກັບຜົວເກົ່ານັ້ນ. ຫ້າກັບລູກຜົວເກົ່າຫັ້ນ. ແລ້ວເຂົາໄມ່ໄປສອງ ແລ້ວຍັງເຫຼືອສອງ ອັນລູກ ສະເພາະລູກເຈົ້າເນາະ. ອໍ ທຸກຄົນ ຄືແບບນີ້ທຸກຄົນເອີຍ ເຂົາມີລູກແທ້ໆແຫຼະ ລູກລາວນີ້ເນາະ ສີ່ຄົນເນາະ. ເຂົາໄມ່ໄປສອງ ຍັງສອງ. ແຕ່ລູກຜົວເກົ່າແທ້ຈັກຄົນລວມທັງໝົດ? ລູກຜົວເກົ່າຊິຫ້າບໍ? ຫ້າຄົນພຸ້ນນະ ລູກຜົວເກົ່ານະ. ຫ້າຄົນ. ອ້າວ ມີເພິ່ນໄດ້ຫ້າຄົນ. ອ້າວ ກໍບັກສຸກ ບັກເຮີມ ເອີ ແລ້ວອີຈັນ ແລ້ວອີບານ ຈັນ ອີບານເດ້. ໜຶ່ງ ສີ່ຕິ ຫ້າເດ້. ອັນ ເສຍໝູຍັກກ່ອນນະ. ເອີ ເສຍຜູ້ໜຶ່ງ ຫ້າຄົນ ແລ້ວລູກຜົວໃໝ່ນີ້ສີ່ຄົນ ຫ້າກັບຜູ້ນີ້ແມ່ນເນາະ. ຜູ້ຢູ່ທ້ອງນີ້ອີກ. ບໍ່ ມັນກ່ອນນະ. ບໍ່ມີແລ້ວຫວາ? ເອີ ສວຍແລ້ວ ມັນກ່ອນນະ. ວ່າ ອັນຢານີ້. ເອີ ອັນຢາ. ເກົ້າຄົນເນາະ ລວມເນາະ ຕອນນີ້ເນາະ. ນີ້ແຫຼະ ໃສ່ສາດ ເກົ້າຄົນ ຄົນ ເກົ້າຄົນ. ໂອ້ໂຫ ຢ່າງໂຫດ ຄອບຄົວເກົ້າຄົນ ມີລູກເຈົ້າແລ້ວສີ່ຄົນເນາະ. ແລ້ວໃຫ້ເຂົາໄປລ້ຽງສອງຄົນ. ລ້ຽງຢູ່ກັນເລີຍເດ້ ກັບຢູ່ກັນເລີຍເດ້. ຜູ້ໜຶ່ງນ້ຳຢາງ ຜູ້ໜຶ່ງຊາວ. ໂອ້ ສອງຄົນ ເນາະ. ເອີ ຜູ້ນັ້ນໃຫຍ່ປະມານຈັກປີແລ້ວ ໃຫ້ເຂົາໄປລ້ຽງນີ້? ໂອ້ 2-3 ປີແລ້ວກໍ 3 ປີ. ນ້ຳຢາງທີ່ ນ້ຳຢາງ 2-3 ປີແລ້ວ 3 ປີແລ້ວ. ຜູ້ລັກຊາວເດ້ ຜູ້ລັກຊາວກ່ອນຫວາ? ລັກຊາວຫຼັງ. ຫຼັງຫວາ? ເອີ ຫຼັງ. ຊຸມື້ນີ້ພາກັນເຮັດຫຍັງກິນ? ເຮັດຫຍັງແລ້ວ ເຮັດໄຮ່. ເຮັດໄຮ່ ມີແຕ່ຈ້າງກິນ ເຮັດໄຮ່ ເນາະ. ແຕ່ຈ້າງກິນຊຸມື້ນີ້ ໃສ່ສາດລູກໄດ້. ຈ້າງກິນເປັນຫຼັກທຸກຄົນເດ້. ທຸກຍາກແຕ່ເປັນພໍ່ເປັນແມ່ມາແຫຼະ. ເປັນແນວນີ້ແຫຼະ ເຮັດແທ້ແລ້ວບໍ່ມີຄອບຄົວ. ໂອ້ ບໍ່ໄດ້ຄ້ານບໍ່ເຈົ້າ? ໝັ່ນຢູ່ບໍ່ໄປຫາຢູ່ຫາກິນ? ໝັ່ນຢູ່ເນາະ. ໝັ່ນຢູ່ໄດ້ ແມ່ນກິນຍັງມີ ແມ່ນກິນມີ. ໃຫ້ກໍນ້ຳທອງແລ້ວ ເນາະ ຕັດປາແຖມມັນແຫຼະ ຕ້ອງນ້ຳຕໍ່. ເຮັດກິນຢູ່ເນາະ. ແຕ່ວ່າຫາກບໍ່ມີຊື່ໆເນາະ. ບໍ່ມີດິນເຮັດກິນບໍ? ມີຢູ່ຕິດິນເຮັດກິນ? ບໍ່ມີອັນກິນ ເນາະ. ເຮັດກິນນຳເຂົາ ເຂົາກິນນຳເຂົາ ເຮັດກິນເຂົ້າແລ້ວປະເຂົາດິນ. ຄວາມໝາຍໄປຂໍເຮັດດິນກັບເຂົາ. ດິນຫຼານນັ້ນຕື່ນ. ຍ່າງ. ໂອ້ ເຮັດຢູ່ພູຍ່າງມາປີນີ້. ເຮັດຢູ່ພູຍ່າງໄດ້ປີນີ້ ເນາະ. ນັ້ນແຫຼະ ກະພາກັນເຮັດຢູ່ເຮັດກິນແຫຼະ ມາເຫັນກໍເລີຍຖາມວ່າ ເຫັນເຂົາວ່າໃຫ້ເຂົາເອົາໄປລູກສອງສາມຄົນ ກໍຄິດວ່າ ກະມາໄມ້ເອົາເນາະ ບໍ່ແມ່ນວ່າຂາຍດອກເນາະ. ມາໄມ້ເນາະ ມາໄມ້ ມາຂໍເອົາໄປລ້ຽງເຂົາຜູ້ບໍ່ມີລູກເນາະ. ເຂົາລະມາຂໍໄປລ້ຽງເນາະ. ເຂົາມາຂໍໄປລ້ຽງທຸກຄົນເອີຍ ລາວກໍລ້ຽງບໍ່ໄຫວວ່າຊັ້ນໄປ ມີແຕ່ສອງຄົນກໍພໍແລ້ວເນາະ. ເອີ ມີແຕ່ສອງຄົນກໍພໍແລ້ວ ລ້ຽງບໍ່ໄຫວແລ້ວທຸກຄົນ. ຍາກເດ້ ຄອບຄົວທຸກຍາກ ລ້ຽງບໍ່ໄດ້ ແລ້ວກໍໃຫ້ເຂົາໄມ້ໄປລ້ຽງຜູ້ເຂົາບໍ່ມີລູກເນາະ. ເຂົ້ານ້ຳຊຳປາກໍຍັງພໍມີຢູ່ມີກິນຢູ່ຕິ ໄປເຮັດໄປຈ້າງເຂົາມາກໍໄດ້ພໍໄດ້ກິນຢູ່ຕິ? ທຳມະດາ. ຮະ? ມື້ຈອງກໍຈອງ ມື້ບໍ່ມີກໍບໍ່ມີ ເນາະ. ເຂົ້າກັບເລີຍມື້ນີ້ຊັ້ນນະ. ໂອ້ ກິນກັບເລີຍ ບໍ່ມີອັນເລີຍກັບ ມີແຕ່ກິນກັບໝາກມ່ວງນີ້ແຫຼະ. ຮະ? ກິນເຂົ້າກັບໝາກມ່ວງ. ເອີ ຄັກແທ້ວະ. ກິນງ່າຍແທ້ ກິນເຂົ້າກັບໝາກມ່ວງເລີຍ. ເອີ. ອໍ. ກິນເຂົ້າກັບໝາກມ່ວງແລ້ວກໍເຫງົານອນໄປພ້ອມ ແຊບ. ໂອ້ ອັນແລະອາຫານຢູ່ທາງຈ້ານີ້. ໂອ້ ໂອ້ ໝາກມ່ອນໄຂ່ ບໍ່ໄດ້ກິນກັບເຂົ້າບໍ່ ໝາກມ່ອນໄຂ່? ກິນບໍ່ໄດ້ ໝາກມ່ອນໄຂ່ ເນາະ. ນີ້ແຫຼະ ປາລູກປາເມຍແຫຼະກິນ ເຮົາກິນບໍ່ໄດ້ແຫຼະ ໝາກມ່ອນໄຂ່ ເນາະ. ອັນນີ້ບໍ່ໄດ້ຄ້ານເດີທຸກຄົນເດີ ຜູ້ນີ້ແຕ່ວ່າເຮັດຢູ່ເຮັດກິນຢູ່ ແຕ່ວ່າບໍ່ໄດ້ຫຼາຍເຂົ້າແຕ່ລະປີເນາະ. ເຮັດຢູ່ ເຮັດນະ ປີກາຍນີ້ໄດ້ແຕ່ສອງເປົາໜຶ່ງເຂົ້າ ໄດ້ເຂົ້າສອງເປົາໜຶ່ງ. ອ້າວ ເບິດປີ. ໂອ້ ໄດ້ສ່ຳຫັ້ນແລ້ວຍັງໄດ້ເຂົ້າແຕ່ສອງເປົາໜຶ່ງ. ຂ້ອຍໄດ້ແຕ່ແປດເປົາໜຶ່ງ ຂ້ອຍກໍໄດ້. ເອີ ເຮັດຢູ່ເນາະ ແບບຫຼັກໆ ສ່ວນຫຼາຍກໍມີແຕ່ຈ້າງກິນເນາະ. ມີແຕ່ຈ້າງກິນແລ້ວ. ສອງເປົາເຂົ້າໜຶ່ງ. ໂອ້ ສອງເປົາເຂົ້າໄດ້ບໍ່ 2 ເດືອນ ໄດ້ຢູ່ເນາະ. ບໍ່ຮອດ 2 ເດືອນຊ້ຳ. ບໍ່ຮອດ ແຕ່ນຳເຮືອນກິນກໍຍັງໄດ້ຢູ່ ອັນນີ້ ເຮືອນພຸ້ນ ແຕ່ປາລູກເຮືອນພຸ້ນມາກິນ. ມີເທື່ອກໍມາກິນ ມີເທື່ອກໍບໍ່ໄດ້ມາ. ນີ້ແຫຼະ ສູ້ໆໄປແຫຼະ ເຮັດແນວໃດ? ຊີວິດຄົນເຮົາ ມີແຕ່ສູ້ໆໄປແລ້ວ ບໍ່ຕາຍແລ້ວ ຊອກກິນຕົວລອດແລ້ວ. ບໍ່ຕາຍກໍຊອກກິນ ຕາຍມື້ໃດກໍແລ້ວ. ເທົ່ານັ້ນ ເທົ່ານັ້ນແຫຼະ. ເຮັດໄປ ສູ້ໄປ ຊີວິດ. ນີ້ແຫຼະທຸກຄົນ ກໍມາເຫັນ ກໍເລີຍມາຖ່າຍທຸກຄົນ ກໍບໍ່ໄດ້ມີອີ່ຫຍັງຫຼາຍດອກ ເຫັນກໍເລີຍຖ່າຍລົງໃຫ້ເບິ່ງ ກໍຊິມາໃຫ້ເບິ່ງບໍລິເວນເຮືອນລາວເປັນແນວໃດ. ເບິ່ງເຮືອນເຂົາ ກໍຊິໄຄກວ່າເຮືອນຫຼັງ ອັນອົງຂີ້ຄ້ານນັ້ນຫຼາຍຢູ່ດອກ. ອັນນີ້ກໍຍັງມີເຮືອນແປ້ນເດ້ ຍັງມີເຮືອນແປ້ນ ມີມຸງສັງກະສີຢູ່ເຮືອນຫຼັງນີ້ເດ້. ແຕ່ເຮືອນຄົວລາວກໍຫາກະເຮັດ ໜ້າຈະໂອເຄຢູ່ດອກ ກໍໄຄກວ່າເຮືອນອົງຂີ້ຄ້ານໜ້ອຍໜຶ່ງ. ເຮືອນອົງຂີ້ຄ້ານນີ້ໜັກໄດ໋ ເຮືອນອົງຫັ້ນໄດ໋. ອັນນີ້ກໍຖືວ່າໂອເຄແລ້ວສ່ຳນີ້ເນາະ ທຸກຄົນເນາະ ກໍສາມາດຫຼົບຝົນໄດ້ຫຼາຍເຕີບແຫຼະ ເພາະວ່າເຮືອນກໍເສົາຕັ້ງຂ້າງໃນເດ້. ກະຫາຢູ່ຫາກິນບໍ່ຕ່າງກັນດອກ ແຕ່ວ່າຜູ້ນີ້ໜ້າຈະດີ ເຮືອນດີກວ່າຜູ້ນັ້ນຫຼາຍທຸກຄົນ ກະໂອເຄຢູ່ເນາະ. ສ່ຳນີ້ແລ້ວກະຖືວ່າໄດ້ ສຳລັບຄລິບນີ້ກະນີ້ແຫຼະ ຂໍຈົບພຽງສ່ຳນີ້ທຸກຄົນ. ໃນຄລິບນີ້ນະ ບໍ່ໄດ້ມີສາລະຫຍັງຫຼາຍ ກະມາຖ່າຍໃຫ້ເບິ່ງຊື່ໆ. ໝູ່ບ້ານ ຜູ້ກໍມີຜູ້ທຸກ ມີຜູ້ລວຍ ກະປະປົນກັນໄປ ປະສົມກັນໄປທຸກຄົນເອີຍ.